ກັບຊ່ອງຂອງທູເລັກສະລັອດເນາະ ຫຼື ສະລັອດທູເລັກ. ມື້ນີ້ເຮົາຈະມາຢູ່ກັບໝູນຳໂຊກເນາະ ກໍຄືລັອກກີ້ພີດເນາະ. ມື້ນີ້ເຮົາຈະມາຫຼິ້ນກັນໃນທຶນນ້ອຍໆເນາະ, ບໍ່ໄດ້ມາທຶນຫຼາຍ, ທຶນໂຕເກົ່າຂອງທີ່ຫຼິ້ນສາວຖ້ຳເນາະ. ມາຕໍ່ກັນວ່າຊິເປັນແນວໃດເນາະ. ມາຮັບຊົມຮັບຕິດຕາມນຳກັນເລີຍເນາະ, ແຕ່ແນະນຳບໍ່ໃຫ້ຫຼິ້ນຕາມເນາະ. ໂອເຄ ຕອນນີ້ແອັດກໍຢູ່ກັບຄ້າຍຂອງລາວ AI ເນາະ. ຖ້າຜູ້ໃດຢາກສະໝັກ ຫຼື ຢາກຫຼິ້ນກໍສາມາດສອບຖາມເພິ່ນເລີຍເນາະ, ເພາະວ່າແອັດແນະນຳໃຫ້ເນາະວ່າຄ້າຍນີ້ແຕກດີອີ່ຫຼີພີ່ນ້ອງ, ກໍບໍ່ຄ່ອຍຕົວະເນາະ, ສາມາດຖອນໄດ້ຕະຫຼອດ 24 ຊົ່ວໂມງເນາະ. ແລ້ວກະເພິ່ນກໍມີການບໍລິການຂອງແອັດມິນທີ່ດີເນາະ ທີ່ໃຫ້ຄວາມ ທີ່ວ່າແນວໃດ ຊັບພອດຂອງລູກຄ້າເລີຍເນາະ, ສາມາດຫຼິ້ນໄດ້ຕະຫຼອດ 24 ຊົ່ວໂມງເນາະ. ກະຢ່າລືມຕິດຕາມນຳກັນເດີ ຂອງຊ່ອງທູເລັກເນາະ, ສາມາດກົດໄລກົດແຊໃຫ້ກັນໄດ້ເດີ. ແລ້ວກະຝາກຕິດຕາມຂອງຄ້າຍລາວ AI ເນາະ, ສາມາດ ເພິ່ນຖາມວ່າແນະນຳຈາກຊ່ອງໃດ ກະສາມາດຕອບມາອັນນັ້ນເລີຍເນາະ ວ່າຊ່ອງຂອງທູເລັກເນາະ. ເປັນແນວໃດ ເຮົາກໍມາລອງເບິ່ງນຳກັນເລີຍເນາະ ວ່າຈະໄດ້ກຳໄລ ຫຼື ຈະລ່ວງເນາະ. ສຳລັບເກມໂຕນີ້ ຍອດຂອງໂຕເກົ່າເນາະ, ສ່ວນຫຼາຍແອັດຈະບໍ່ຄ່ອຍຈະຖອນເບິດເນາະ, ແອັດຈະຫຼິ້ນແບບທຶນນ້ອຍໆ, ແອັດໄດ້ເທົ່າໂຕແອັດກໍຈະຖອນເນາະ. ມາໃສ່ເປັນເລີຍ. ຈະແຕກບໍ່ມື້ນີ້? ເພາະວ່າເກມນີ້ນີ້ ຕາມແອັດຫຼິ້ນນີ້ກະເຂົ້າສະແກັດເຕີກະຖືວ່າໄວເຕີບເນາະ, ຖ້າບໍ່ມີຫຍັງຜິດພາດເນາະ, ເພາະວ່າແອັດກໍຈະຫຼິ້ນຕະຫຼອດໃນເກມນີ້. ສ່ວນຫຼາຍສະແກັດເຕີກໍຈະມາໄວຢູ່ສຳລັບເພິ່ນເນາະ. ໂຕນີ້ມັນຈະເປັນວາຍລັອກເລີຍເນາະ, ສຳລັບເກມໝູໂຕນີ້ເນາະ, ວາຍຈະບໍ່ເຄື່ອນຍ້າຍເລີຍເນາະ. ມາບໍ່ ສະແກັດເຕີ ມາບໍ່? ມາບໍ່? ລຸ້ນນຳກັນ ລຸ້ນນຳກັນ ລຸ້ນນຳກັນ. ຕຶກ ຕຶກ ໂອເຄ ມາແລ້ວເນາະພີ່ນ້ອງ. ສຳລັບວາຍໂຕນີ້ຈະລັອກໄວ້ເລີຍເນາະ, ຖ້າວາຍລົງມາສ່ຳໃດມັນກໍຈະລັອກໄວ້ສ່ຳຫັ້ນເລີຍເນາະ ສຳລັບເກມນີ້ເນາະ. ແຕ່ແອັດກໍບໍ່ເຄີຍໄດ້ວາຍເຕັມໜ້າຈັກເທື່ອເນາະ. ໂອເຄ ມາອີກບໍ່? ບໍ່ມາເນາະ, ວາຍບໍ່ຍອມມາເນາະ. ກັບເງິນແຖວແລກ ລະຄັງແຖວສອງ ກັບເງິນແຖວແລກ. ໂອ້ໂຫ ບໍ່ຍອມລົງເນາະ. ໂອເຄ ໜຶ່ງຊຸບເປີຂອງເງິນເວກາເນາະ ສຳລັບແຕກນອກເນາະ. ດຽວເຮົາມາເບິ່ງວ່າມັນຈະແຕກຂ້າງໃນສ່ຳໃດກັນເນາະ. ມາເລີ່ມກັນເລີຍ. ເພາະວ່າຄ້າຍນີ້ແອັດວ່າຈະແຕກດີກວ່າທີ່ວ່າແອັດຫຼິ້ນມາຫຼາຍໆຄ້າຍເນາະ, ສຳລັບຄ້າຍຂອງລາວ AI 1688 ເນາະ. ເພາະວ່າແອັດກະຫຼິ້ນມາຂາຍຫຼາຍຄ້າຍເນາະ, ແອັດກະກັບໄປຫຼິ້ນດົນໆ ແອັດກັບໄປຫຼິ້ນຄ້າຍເກົ່າຄືນກະ ແຕກໃຫ້ກະບໍ່ແຕກ ບໍ່ມີແຕກເລີຍ ສຳລັບແອັດໄປຫຼິ້ນຄ້າຍເກົ່າເນາະ. ແຕ່ອັນນີ້ແອັດກະລອງເບິ່ງເນາະວ່າຈຸດໃໝ່ ຫຼື ຈຸດເກົ່າໂຕໃດແຕກດີເນາະ. ຈຸດເກົ່າແຮງບໍ່ແຕກເລີຍສຳລັບຄ້າຍອື່ນເນາະ. ໂອເຄ ດຽວໝູນສຸດທ້າຍເນາະ, ຂໍບຶ້ມບຳຊຳເບ້ຈັກບາດ ປິດທ້າຍໃຫ້ເພິ່ນເບິ່ງ. ໂອ້ໂຫ ງຽບເລີຍເນາະ. ໂອເຄ ກໍຖືວ່າໄດ້ຫຼາຍເຕີບເນາະ, ລາງວັນລວມ 64 ບາດເນາະ. ມາ ເຮົາຈະມາໄປກັນຕໍ່ເລີຍເນາະ. ແຕ່ຄັນແອັດຫຼິ້ນໄດ້ຄືເທົ່າໂຕນະ ແອັດກໍຈະຖອນເລີຍເນາະ, ແອັດຈະບໍ່ຄ່ອຍຫຼິ້ນແບບໃຫ້ຈົນແບບນັ້ນເບິດເລີຍເນາະ. ແຕ່ສຳລັບແອັດເນາະ, ແຕ່ຖ້າລູກຄ້າຜູ້ໃດຫຼິ້ນກໍສາມາດຫຼິ້ນໄດ້ເລີຍນະ. ແຕ່ແອັດນີ້ ແອັດຈະຫຼິ້ນແບບພໍຖ້ວມຕົວແອັດ ເຂົ້າຕົວແອັດກໍຈະຢຸດເນາະ. ມີໄຫຼຕໍ່ບໍ່? ສະແກັດເຕີລົງມາຖ້າ. ຕໍ່ບໍ່ມີເນາະ. ມາ ເປັນຈັ່ງໃດ? ສົ້ມຄິວ ໂອ້ ເຄລົງບໍ່ລົງເນາະ. ໂອ້ໂຫ ເຂົ້າລົວໆ ພີ່ນ້ອງ. ແໝ ສຳລັບພິກໝູເນາະ ເປັນແນວໃດ? ມາລອງຕິດຕາມກັນເລີຍເນາະ ຕຶກ ຈະໄດ້ ຫຼື ຈະລ່ວງ ຫຼື ຈະພໍລອບນີ້ເນາະ. ເວົ້າໄປແລ້ວດອກໜຶ່ງ ດອກສອງ ດອກສາມ ໄດ້ໄປເນາະ ເຄ. ເປັນຈັ່ງໃດ ເພິ່ນຊິໃຫ້ ຫຼື ໃຫ້ບໍ່ໃຫ້ເນາະ? ເພິ່ນຊິໃຫ້ ຫຼື ບໍ່ໃຫ້ ກໍຂຶ້ນຢູ່ນຳເກມເພິ່ນໃຫ້ເນາະ. ຄັນເພິ່ນໃຫ້ໜ້ອຍກໍຄືໜ້ອຍ ເພິ່ນໃຫ້ຫຼາຍກໍຄືຫຼາຍເນາະ ສຳລັບເກມເນາະ. ບໍ່ເຖິງ 300 ຊ້ຳເນາະ. ໂອເຄ ຖືວ່າແອດຈະພໍສ່ຳນີ້ເນາະ. ຂອບໃຈຫຼາຍໆເດີທີ່ຕິດຕາມຮັບຊົມຮັບເບິ່ງນຳກັນເນາະ. ຢ່າລືມກົດຕິດຕາມເດີ ແອດຝາກໃຫ້ເດີ. ຂອບໃຈຫຼາຍ ໄວ້ໂອກາດໜ້າເບິ່ງນຳກັນອີກ.